ນີ້ ເອົາໂຕເຈຍບໍ່ໄດ້ ເອົາຂີ້ມັນບາດນີ້ ໃຫ້ໃສ່ຜັກ ຂີ້ເຈຍຫຼາຍ ບໍ່ໃຫ້ມັນຢູ່ ມາໂຕມັນພາຍເບິດ ໂຕມັນບໍ່ໄດ້ຫຼາຍ ເອົາຂີ້ມັນ ວ້າຍ ມັດກະທຸນໄວ້ແລ້ວກໍແມ່ນເຮືອນ ເຊື່ອງພ້ອມໄວ້ເດ້ ໂອ້ຍ ກະທຸນພຸ້ນນະ ມັດແລ້ວແລ້ວກໍເຊື່ອງໄວ້ ມາພໍເຈຍເອົາໄມ້ຕີເອົາໄດ້ສອງສາມໂຕ ມັດກະທຸນ ກະທຸນມັກງາມໆມັນ ໂອ້ ເອົາຂີ້ເຈຍເຂົ້າແລ້ວເປັນ 16-20 ເລີຍ ເປັນຝຸ່ນເປັນຜຸຍດີ ກາຫົວງົວກັນໄຖ 16-20 ເຫັນບໍ່ ເຈຍລະຖິ້ມອອກມານີ້ ນີ້ເດ້ ນີ້ເດ້ ນີ້ນະ ໂອ້ຍ ເປັງໄວ້ ໂຊເດີ ສະພາບ ອັນນີ້ແມ່ນໜູມີປີກຕົວນີ້ ວ່ານົກຄືມີຫູ ຄັນວ່າໜູຄືມີປີກ ນີ້ຄືເຈຍເນາະ ນີ້ໄດ້ບໍ່ຫຼາຍ ໄດ້ປະມານ ຢາກ ລາວໆ 100 ໜຶ່ງນີ້ແຫຼະ ໄດ້ສອງສອບ ຂີ້ມັນ ແຕ່ວ່າຍັງຫຼາຍຢູ່ ແຕ່ວ່າຖືສອບມາສອງສອບ ມາເອົາໃຫຍ່ຫຼາຍ ມັນອອກບໍ່ໄດ້ເດ້ ປາກຖ້ຳນ້ອຍ ວ່າລະ ວ່າລະພີ່ນ້ອງ ບາຍບາຍ ຂອບໃຈທີ່ເຂົ້າມາເບິ່ງຈົນຈົບ.